ມັນໝູ່ບ້ານເນາະ ເຂົາມາອາບນ້ຳນີ້ ໂອ້ຍ ສະດວກສະບາຍພີ່ນ້ອງທຸກຄົນ ໃນພະລານຫີນໃຫຍ່ໆເນາະ. ຊັກລົງມາແລ້ວກໍຊັກຜ້າ ຊັກແພ ຊັກເຄື່ອງ ຊັກຂອງພຸ້ນເນາະ ມັນສະດວກຫຼາຍໆຢ່າງເດ້ທຸກຄົນເດ້ເນາະ ສະດວກສະບາຍນີ້ທຸກຄົນນີ້. ຊັກເຄື່ອງແລ້ວ ແລ້ວກໍອາບນ້ຳອາບໃນ ຄາບມື້ໃສ່ພ້ອມເນາະ. ບໍ່ອາບບໍ່ທີນີ້ ຮະ? ທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຍາມຄ່ຳໆແລງໆນີ້ເນາະ ມາຕິດຕາມຮັບຊົມພີ່ນ້ອງ ໄປອາບນ້ຳໃນເນາະ. ນ້ຳບໍ່? ອາບນ້ຳ. ກໍຍ້ອມຜົມໃໝ່ບໍ່ນີ້? ນີ້ລະເປັນເສັ້ນທາງເຂົາເຈົ້າລົງອາບນ້ຳເນາະທຸກຄົນ. ດຽວຕິດຕາມຊົມກັນໄປເນາະ ເນາະ. ຫຼາຍຄູ່ຫຼາຍຄົນເນາະ ລົງໄປອາບໝົດໝູ່ບ້ານເນາະ ເຂົາອາບນ້ຳໃນນີ້ພີ່ນ້ອງ. ສະດວກສະບາຍເນາະ. ອາບນ້ຳໄດ້ບໍ່ນີ້? ຮະ? ເອົ້າ ໄປແລ້ວພີ່ນ້ອງ. ອັນນີ້ຈະເປັນທາງເຂົ້າລົງອາບນ້ຳນະທຸກຄົນນະ ໃນໝູ່ບ້ານນີ້ເນາະ. ໃຊ້ຊີວິດແບບລຽບງ່າຍນະ ຢູ່ໃນປ່າໃນດົງເນາະ. ໂອ້ ເປິແຊດທຸກຄົນເນາະ ເຫັນບໍ່? ກົກແຊດນີ້ເຂົາເອົາໄປເນາະ ນີ້ເນາະ. ໂອ້ ກົກແຊດທຸກຄົນ ເຂົາທະໄປຄ້ຽວໝາກນະ ເຈົ້າໄປຄ້ຽວໝາກເນາະ. ລຳກົກບັກໃຫຍ່ເນາະ ມັນເປັນທາງລົງ ເຈົ້າອາບນ້ຳນະທຸກຄົນນະ ເນາະ. ຢູ່ໃນປ່າໃນດົງ ໂອ້ ຟັງສຽງນົກແຊວໆຢູ່ເນາະ ນ້ອງເນາະ. ໂອ້ ເຂົາລົງອາບນ້ຳພຸ້ນເນາະ ໄກໆພຸ້ນເນາະ. ຊັກເຄື່ອງ ຊັກເຄື່ອງນີ້ ເສັ້ນທາງລົງອາບນ້ຳນີ້ເນາະ. ເພິ່ນເກັ່ງເນາະ ເຂົາອາບຄູ່ມື້ເລີຍ ໝູ່ບ້ານເຂດຊົນນະບົດເນາະ ອາບຄູ່ມື້ນະທຸກຄົນນະ. ວ່າຈະເປັນຜູ້ສາວ ຜູ້ບ່າວ ຜູ້ແພ້ວເນາະ ນະ ຖືວ່າສະດວກສະບາຍ ເພິ່ນວ່າອາບຢູ່ພີ້ສະດວກສະບາຍເດ້ທຸກຄົນເດ້. ເຂົາເຈົ້າອາບທຸກມື້ເລີຍເນາະ ໝົດໝູ່ບ້ານເນາະ ອາບນ້ຳເນາະ ສະບາຍສະບາຍເນາະ. ຜູ້ສາວ ມີແຕ່ຜູ້ສາວທຸກຄົນມາມື້ນີ້ ສາວທັງໝົດເນາະ. ເຂົາຈະຊັກເຄື່ອງພ້ອມເນາະ ນີ້ມາສະດວກສະບາຍ ມັນເປັນນັ້ນເນາະ ເປັນອັນ ຊັກເຄື່ອງພ້ອມໄດ້ນີ້ເນາະ. ເອົ້າ ໄປຊະແລ້ວບາດນີ້. ໂອ້ ຜູ້ສາວທາງນັ້ນກໍໄປໝົດແຫຼະ ລົງອາບນ້ຳເນາະ ເຊັດແບບສະບາຍເນາະທຸກຄົນເນາະ. ມັນໝູ່ບ້ານເນາະ ເຂົາມາອາບນ້ຳນີ້ ໂອ້ຍ ສະດວກສະບາຍພີ່ນ້ອງທຸກຄົນ ໃນພະລານຫີນໃຫຍ່ໆເນາະ. ຊັກລົງມາແລ້ວກໍຊັກຜ້າ ຊັກແພ ຊັກເຄື່ອງ ຊັກຂອງພຸ້ນເນາະ ມັນສະດວກຫຼາຍໆຢ່າງເດ້ທຸກຄົນເດ້ເນາະ. ຖືວ່າຫາເບິ່ງໄດ້ຍາກເລີຍໄດ໋ ນີ້. ໂອ້ຍ ຕົກໃຈ ມັນຄືວ່າສັງ. ສະບາຍເນາະ ນ້ຳກໍມັນຈະໄຫຼ 24 ຊົ່ວໂມງເລີຍ. ສະດວກສະບາຍນີ້ທຸກຄົນນີ້. ຊັກເຄື່ອງແລ້ວ ແລ້ວກໍອາບນ້ຳອາບໃນ ຄາບມື້ໃສ່ພ້ອມເນາະ. ພຸ້ນທາງນັ້ນກໍຜູ້ສາວເນາະ ອາບໄປໄກພຸ້ນພີ່ນ້ອງ ຈົນບໍ່ເຫັນແລ້ວເນາະ ພໍແຕ່ແວບໆ ມັນຄ່ຳແລ້ວ. ມັນສະດວກຫຼາຍໆຢ່າງເນາະທຸກຄົນເນາະ ພີ່ນ້ອງເຂດຊົນນະບົດນີ້ເຂົາເຈົ້າມາອາບໃນແມ່ນ້ຳນະ ອາບນ້ຳໃນແມ່ນ້ຳເນາະ ຍາມມື້ແລງ ຫຼືມາຊັກເຄື່ອງຊັກຂອງເນາະ ນ້ຳມັນຈະໄຫຼຕະຫຼອດ 24 ຊົ່ວໂມງເນາະ ບໍ່ມີການບົກແຫ້ງເລີຍທຸກຄົນ ພະລານຫີນນີ້ເນາະ. ບໍ່ອາບບໍ່ທີນີ້ ຮະ? ໂອ້ຍ ຢ້ານນະ ວ່າຢ້ານນີ້ແຫຼະ ຜູ້ຊາຍ ຢ້ານກັນ. ຍາມໜາວສະບາຍ ໂຕນຖ້ວມບາດດຽວເລີຍທຸກຄົນເນາະ ແລ້ວໂລດ ຖ້ວມບາດດຽວແລ້ວເລີຍ ຍາມໜາວເນາະ. ຍາມຮ້ອນມັນນັ່ງແຊ່ເລີຍເນາະ. ຄັນສົງການນີ້ ໂອ້ຍ ແຮ່ງສະບາຍ ມາຫຼິ້ນນີ້ ນ້ຳມັນຂຽວໃສງາມເນາະ ໃນພະລານຫີນນີ້ເນາະ. ເອີ ຢ່າຟ້າວໄປເດີ ຖ່າຍກ່ອນເດີ. ເອົາຂະໜົມເນາະ ລະ ມັນອາບແລ້ວລະບໍ່ຜູ້ນີ້ນະ? ຢ່າໃຫ້ມັນລົງເດ້ຜູ້ດຽວເຖາະ ຢ້ານຕົກພະລານຫີນເດ້. ມັນບໍ່ໄດ້ເລິກປານໃດບໍ່ນ້ຳນີ້? ບໍ່ເລິກປານໃດເນາະ. ອາບເນາະ. ບໍ່ແມ່ນອີ່ຫຼີບໍ່ ຜູ້ສາວໃນບ້ານນີ້ເຂົາວ່າ ກອດຫອມໄດ້ບາຍໄດ້ນັ້ນອີ່ຫຼີບໍ່? ຮະ? ເອົ້າ ຜົວ ຮະ? ເພິ່ນວ່າກອດຫອມບາຍໄດ້ວ່າ ສະບາຍວ່າ ບໍ່ຜິດຮີດຄອງແມ່ນບໍ່? ຮະ? ແມ່ນອີ່ຫຼີບໍ່? ຮະ? ບໍ່ແລ້ວ ແບບລຶ້ງກັນຫັ້ນນະ ຈັ່ງນັ້ນ. ແລະ ຊາວບ້ານປ່າເນາະ ເຂດຊົນນະບົດເຮົານີ້ມັນມີດີຫຼາຍອັນຫຼາຍຢ່າງເນາະ ຢູ່ແຖວພະລານຫີນເດ້. ນ້ອງ ອັນນີ້ມັນຄ່ຳແລ້ວເນາະທຸກຄົນເນາະ ມັນກະເລີຍບໍ່ມີຄົນມາຫຼາຍ. ປົກກະຕິ ໂອ້ຍ ຫຼາຍຂະໜາດທຸກຄົນເລີຍ ບັກຫຼາຍໆເນາະ ເຂົ້າມາອາບນ້ຳນີ້ເນາະ. ຫຼາຍເນາະ. ຊັກເກີບທາງນີ້ກະເນາະ. ມັນເປັນພະລານຫີນນະທຸກຄົນ ເວລາເຮົາຊັກເຄື່ອງ ຊັກຜ້າຊັກແພກໍສະດວກສະບາຍເນາະ ເຮົາໃຊ້ໃນນີ້ແຫຼະເນາະ. ໄດ້ນີ້ ບໍ່ໂຕນຫຸ້ມລົງໃຫ້ພີ່ບໍ່? ທາງພຸ້ນເຂົາຕັກນ້ຳກິນເນາະ ທຸກຄົນ ຕັກນ້ຳກິນເນາະ ອາບນ້ຳຄືກັນທາງນັ້ນກໍເນາະ.